ໜ່ວຍພັກຂົນສົ່ງເຄຫາທີ່ຂຶ້ນກັບຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ ໄດ້ຈັດພິທີຮັບເອົາມະຫາຊົນຜູ້ທີ່ມີຄວາມກ້າວໜ້າເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວສຳຮອງ. ພິທີໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 10 ທັນວາ 2025 ນີ້. ເຂົ້າຮ່ວມມີສະຫາຍ ຄຳໄພ ພົງທະຈັກ ຮອງເລຂາຄະນະພັກຮາກຖານ, ເລຂາໜ່ວຍພັກຂົນສົ່ງເຄຫາ, ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງບໍ່ແກ້ວ, ມີບັນດາເລຂາ, ຮອງເລຂາໜ່ວຍພັກ, ແຂກຮັບເຊີນ ແລະ ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍ ຄຳໄພ ສີຫາລາດ ກຳມະການໜ່ວຍພັກຂົນສົ່ງເຄຫາ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດຮັບເອົາມະຫາຊົນຜູ້ທີ່ມີຄວາມກ້າວໜ້າເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ສະໄໝສຳຮອງໜຶ່ງສະຫາຍ ຕາມກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 11 ໝວດ 1 ມາດຕາ 1 ວ່າດ້ວຍມາດຖານ ແລະ ເງື່ອນໄຂຜູ້ທີ່ຂະຫຍາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ. ຄະນະປະຈຳພັກແຂວງຕົກລົງຮັບຮອງເອົາສະຫາຍ ອິນພອນໄຊ ແພງລືໄຊ ເຂົ້າເປັນສະມາຊິກພັກສຳຮອງ. ພາຍຫຼັງໄດ້ເຂົ້າເປັນສະມາຊິກພັກແລ້ວ ຕ້ອງໄດ້ຜ່ານສະໄໝສຳຮອງ ຕາມທີ່ໄດ້ກຳນົດໄວ້ໃນກົດລະບຽບຂອງພັກຢ່າງເຂັ້ມງວດ, ພ້ອມທັງຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນສະມາຊິກພັກຜູ້ດີເດັ່ນຂອງພັກ. ຈາກນັ້ນ, ສະຫາຍ ຄຳໄພ ພົງທະຈັກ ຮອງເລຂາຄະນະພັກຮາກຖານ, ເລຂາໜ່ວຍພັກຂົນສົ່ງເຄຫາ ໄດ້ຂຶ້ນຈັບມືຮັບຮອງເອົາມະຫາຊົນຜູ້ທີ່ມີຄວາມກ້າວໜ້າເຂົ້າເປັນສະມາຊິກພັກສຳຮອງ, ພ້ອມທັງມອບມະຕິຕົກລົງໃຫ້ແກ່ສະມາຊິກພັກໃໝ່ ແລະ ໃຫ້ຄຳໂອວາດຕັກເຕືອນ, ຊີ້ນຳເນັ້ນໜັກໃຫ້ສະມາຊິກພັກສົມບູນທຸກສະຫາຍ ຈົ່ງພ້ອມກັນເຄື່ອນໄຫວເອົາໃຈໃສ່ປະຕິບັດໜ້າທີ່ວຽກງານດ້ານການເມືອງແນວຄິດ, ດ້ານວິຊາສະເພາະ, ບົດບາດສິດໜ້າທີ່ຂອງສະມາຊິກພັກ ຕາມເຈັດໜ້າທີ່ 11 ສິດຂອງສະມາຊິກພັກ, ຫ້າຫຼັກການ ສາມທິດນຳ ແລະ 11 ຂໍ້ຫ້າມຂອງສະມາຊິກພັກ ວາງອອກໃຫ້ໄດ້ຢ່າງເຂັ້ມງວດ, ເພີ່ມທະວີຄວາມສາມັກຄີ, ຄວາມຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນສະມາຊິກພັກທີ່ດີເດັ່ນຂອງພັກ, ເພື່ອເຮັດໃຫ້ໜ່ວຍພັກກາຍເປັນໜ່ວຍພັກທີ່ປອດໃສເຂັ້ມແຂງໜັກແໜ້ນ.